ບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະ ພີ່ນ້ອງເຮົາທາງຕ່າງປະເທດເນາະ. ໄປພີ່ນ້ອງ ມື້ນີ້ຊິພາພີ່ພານ້ອງໄປເກືອໝູນຳກັນພີ່ນ້ອງເອີຍ. ດົນແລ້ວເນາະພີ່ນ້ອງ ຂ້ອຍບໍ່ເຫັນວິວຫຼັງບ້ານເນາະ. ມື້ນີ້ໄປຫຼັງບ້ານກ່ອນພີ່ນ້ອງເອີຍ ໄປເກືອໝູພີ່ນ້ອງເອີຍ. ຍາມຕາເວັນຄ່ອຍຄ່ຳລົງແລງ ຕອນນີ້ກະ 5 ໂມງແລງແລ້ວພີ່ນ້ອງເອີຍ. ກາບທັກທາຍສະບາຍດີກັນເດີ ທຸກໝ່ອງທຸກບ່ອນເນາະ. ໃນຊ່ວງລະດູໜາວຈັ່ງຊີ້ກະ ພໍ່ແມ່ພີ່ນ້ອງ FC ທຸກໝ່ອງທຸກບ່ອນ ກະຢ່າລືມຮັກສາສຸຂະພາບເດີ. ຊ່ວງນີ້ກະເປັນຊ່ວງລະດູໜາວເນາະພີ່ນ້ອງເນາະ ເດືອນ 11 12 ແລ້ວໄດ໋ນີ້ພີ່ນ້ອງເອີຍ. ຄັນຊິວ່າຈັ່ງໜຶ່ງກະເນາະ ເດືອນ 11 ຫົວລົມຕອງ ເດືອນ 12 ຫົວລົມຕ່າວ ຄືຄຳບູຮານເພິ່ນວ່າໄດ໋ພີ່ນ້ອງເອີຍ. ຍາມຕາເວັນຄ່ອຍຄ່ຳລົງແລງມາຈັ່ງຊີ້ ກະບັນຍາກາດກະເຕັມໄປດ້ວຍຄວາມເຢັນເນາະພີ່ນ້ອງເນາະ ຄວາມເຢັນ ຄວາມເຢັນ ຄວາມໜາວ ລົມພັດມາວີໆ ພີ່ນ້ອງເອີຍ ພາໃຫ້ຮ່າງກາຍເຮົາເຢັນເນາະ ເຢັນໜາວພີ່ນ້ອງເອີຍ. ຈັ່ງໃດກໍຢ່າລືມຮັກສາສຸຂະພາບເດີ ພີ່ໆ ນ້ອງໆ ເຮົາ ເປັນຫ່ວງ FC ແດ່ພີ່ນ້ອງເອີຍ. ເປັນຫ່ວງພີ່ນ້ອງເຮົາທາງຝັ່ງໄທແດ່ ທີ່ວ່າມີຜົນກະທົບທາງໄພພິບັດນ້ຳຖ້ວມເນາະພີ່ນ້ອງເນາະ. ຈັ່ງໃດກໍເປັນກຳລັງແຮງຈິດແຮງໃຈໃຫ້ເດີ ຈັ່ງໃດກໍໃຫ້ທຸກຄົນແຄ້ວຄາດປອດໄພເນາະ ຈາກໄພພິບັດໃນຄັ້ງນີ້. ຈັ່ງໃດກໍສູ້ໆ ໄປນຳກັນເດີພີ່ນ້ອງເຮົາຢູ່ຝັ່ງໄທ ສົ່ງໃຈໄປທາງຝັ່ງໄທເຮົາອີກເນາະພີ່ນ້ອງເນາະ ທີ່ເພິ່ນປະສົບໄພນ້ຳຖ້ວມພີ່ນ້ອງເອີຍ. ຈັ່ງໃດກໍສູ້ໆ ໄປນຳກັນເນາະພີ່ນ້ອງ. ສາວໜູນາສົ່ງແຮງຈິດແຮງໃຈໄປໃຫ້ພີ່ໆ ນ້ອງໆ ເຮົາຢູ່ຝັ່ງໄທພີ່ນ້ອງເອີຍ ທີ່ວ່າເພິ່ນເຈີອຸທົກກະໄພເນາະ ໄພພິບັດນ້ຳຖ້ວມພີ່ນ້ອງເອີຍ. ນ້ຳຖ້ວມໜັກແຖວຫາດໃຫຍ່ບໍ ຄືວ່າເຫັນຂ່າວເພິ່ນລົງກັນສະໜັ່ນຫວັ່ນໄຫວຢູ່ເນາະພີ່ນ້ອງເນາະ. ຄິດມາແລ້ວກໍຄິດສົງສານພີ່ນ້ອງເພື່ອນບ້ານເຮົາເນາະພີ່ນ້ອງ. ຈັ່ງໃດກໍສູ້ໆ ໄປນຳກັນເດີພີ່ນ້ອງເອີຍ. ໄປພີ່ນ້ອງ ໄປເບິ່ງວິວຍາມແລງເນາະ ວິວຫຼັງບ້ານພີ່ນ້ອງເອີຍ. ພາໄປເບິ່ງຈະໂຕໝູນ້ອຍເນາະ ໝູນ້ອຍສາວໜູນາ. ໄປພີ່ນ້ອງ ໄປເກືອໝູນຳກັນ ໄປຫຼັງບ້ານພີ່ນ້ອງເອີຍ ມື້ນີ້. ທາງໂຄ້ງຂະໜາດໃດນີ້ ໝູນີ້. ບັນຍາກາດໜາວແຮງພີ່ນ້ອງເອີຍ ຍາມຄ່ອຍຄ່ຳລົງແລງທີ່ພາກໃຕ້ຂອງລາວເຮົາ. ພາກັນນັ່ງຜິງຟືນຜິງໄຟໄດ້ພີ່ນ້ອງເອີຍ ຮັກສາສຸຂະພາບເດ້. ຍາມຄ່ອຍຄ່ຳລົງແລງຈັ່ງຊີ້ເນາະ. ມາແຕ່ກ່ຽວເຂົ້າບໍ? ຂົນເຂົ້າ ແລ້ວລະບໍ? ຍັງທາງຝັ່ງເທິງຫັ້ນບໍ? ຜູ້ສາວເພິ່ນຫັ້ນເດ້ ຜູ້ສາວເພິ່ນກໍກ່ຽວແລ້ວລະບໍ? ແລ້ວແລ້ວ. ໂອ້ ໄວເນາະ. ຈັກຄົນບໍ່ຈະໄປກ່ຽວ? ສີ່ຄົນ. ໄວແລ້ວເວີຍ. ຜິງໄຟຍາມແລງພີ່ນ້ອງເອີຍ ອາກາດໜາວແຮງເນາະ ທີ່ເຂດໃຕ້ຂອງລາວເຮົາ. ວ້າຍ ຈັ່ງໃດ ສາວນິດ? ບົງຜັກບໍ? ໃສ່ຝຸ່ນຜັກບໍ ສາວນິດ? ໂອ້ຍ ຂ້ອຍຊິເຫັນຢູ່ບໍ່ນໍ ສາວນິດນີ້ນໍ? ຕາກ້ອງຂ້ອຍນີ້ ຕາກ້ອງຂ້ອຍນີ້ມັນຄືຈັ່ງຊີ້ນໍ ຕາກ້ອງຂ້ອຍນໍ. ສະບາຍດີ FC ເດີຕິ ສາວນິດເອີຍ. ສ່ອງຮົ້ວເດ້ມື້ນີ້ພີ່ນ້ອງເອີຍ ສ່ອງຮົ້ວສ່ອງຮາວເດ້ມື້ນີ້ໄດ໋. ປາໂທ້ ສາວນິດເພິ່ນລົງສວນຄົວເອງເພິ່ນແຫຼະພີ່ນ້ອງເອີຍ. ເພິ່ນເສັດສິ້ນຈາກເກັບກ່ຽວເຂົ້ານ້ຳເພິ່ນເລີຍ. ປາໂທ້ ສວນຜັກສາວນິດເນາະ. ມີໄຮ່ບໍ່? ຝຸ່ນຄອກກັນຕະວ່າ. ຊິໄປເກືອໝູກ່ອນພີ່ນ້ອງເອີຍ. ຫຼັງຈາກເກືອໝູແລ້ວພຸ້ນແຫຼະ ຈັ່ງຊິໄດ້ໄປຫຼິ້ນນຳສະໜິດເພິ່ນ. ຕາເວັນຄ້ອຍຄ່ຳລົງແລງ ພີ່ນ້ອງເອີຍ ທຳມະຊາດທີ່ເຂດລາວໃຕ້ ທ່າມກາງບັນຍາກາດທີ່ໜາວ ໜາວເຢັນເນາະ ພີ່ນ້ອງເນາະ. ຕາເວັນ 5 ໂມງແລງ ພີ່ນ້ອງເອີຍ. ສວນຄົວສະໜິດ ສວນຄົວຫຼັງບ້ານເພິ່ນ. ແອດມິນເພິ່ນເນາະ ແອດມິນ. ຈັກໜ່ອຍເດີ ຊິໄປຜິງໄຟນຳເດີ ເກືອໝູກ່ອນ ເກືອໝູກ່ອນເດີພີ່ນ້ອງເນາະ. ອາກາດມັນໜາວແຮງເດ້ ຊິໄດ້ໄປນັ່ງຜິງໄຟອີກໄດ໋. ຜິງໄຟແລ້ວຈັ່ງຊິໄດ້ໄປຫາອາບນ້ຳອາບທ່າເນາະພີ່ນ້ອງເນາະ. ປາໂທ້ ພີ່ນ້ອງເອີຍ ໝູຂ້ອຍບໍ່ແມ່ນຫິວຫ້ຳແຮງແລ້ວບໍ່ນີ້? ຈັ່ງໃດລະ ໜາວບໍ່ ສຸເຈົ້າຫາ? ໜາວແຮງບໍ່? ໂອ້ ບັກເຖິກຂ້ອຍສະບາຍໃຫຍ່ແທ້ໆ. ຫິວບໍ່ລູກບໍ່? ໂທ້ ງາມເພິ່ນ. ໜາວບໍ່? ໜາວບໍ່? ຫື? ໜາວກໍບໍ່ເປັນແລ້ວ ຈະດັງໄຟໃຫ້ພວກເຈົ້າຈັ່ງຊີ້. ມັນໃກ້ເລົ້າເຂົ້າແດ່ພີ່ນ້ອງເອີຍ ບໍ່ຫາດັງໄຟໃຫ້ເພິ່ນດອກ ໜາວກໍໄດ້ເນາະ ທົນເພິ່ນຢູ່. ໄປ ເອົານ້ຳໃຫ້ເພິ່ນກ່ອນ. ຍາຍເອີຍ ເອົາເຂົ້າມາໄວ້ໃນເລົ້າ ແລ້ວກະເອົາຫ້ຳມາໄວ້ໃນກະຕູບນ້ອຍແລ້ວ ບັດນີ້ພີ່ນ້ອງເອີຍ. ໄຟກະຫຼາຍໄດ໋ ໄກ່ມັກຢູ່ເດ້ແຖວນີ້. ມິດອີ່ມຊິມເນາະ ເພິ່ນໄດ້ກິນແລ້ວພີ່ນ້ອງເອີຍ. ໂອ້ ຫິວແຮງເນາະ. ທີມງານນາງບຸນຫຼອດຂ້ອຍ ເປັນໜາວຕິ ອາກາດຈັ່ງຊີ້ເນາະ ກະແສລົມກໍພໍແຮງເລີຍ. ໂທ້ ທ້ອງຟ້າພີ່ນ້ອງເອີຍ ຍາມລົມໜາວຈັ່ງຊີ້ເນາະ ຄື້ນລົມເພິ່ນ. ພິ່ນຫາທາງຂຶ້ນລົດຢູ່ນີ້ ໄກ່ນີ້ ເພິ່ນບໍ່ເຫັນທາງຂຶ້ນລົດນີ້ ບໍ່ຈື່ທາງຂຶ້ນບໍ່ ຫຼືວ່າຈັ່ງໃດ? ຫື? ອ້າໂທ້ ຄື້ນລົມພີ່ນ້ອງເອີຍ ກໍໄດ້ ຊິບໍ່ໃຫ້ໜາວເນາະ ແຮງຄ່ຳມາແລ້ວວ່າ ລົມແຮງມາ ແຮງມາຢູ່ ຊ່ວງເຊົ້າກໍປະມານ 8-9 ໂມງ 8-9 ໂມງ 10 ໂມງ ລົມມາ 11 12 ໂມງກໍຢຸດອີກ ແລ້ວມາຕອນທີ່ວ່າ 4 ໂມງ 5 ໂມງນີ້ກໍເລີ່ມລົມອີກພີ່ນ້ອງເອີຍ. ສຽງລົມປະສານສາຍລົມໜາວພີ່ນ້ອງເອີຍ ເຂດໃຕ້ຂອງລາວເຮົາ. ຈັ່ງໃດກໍຢ່າລືມຮັກສາສຸຂະພາບເດີ ພໍ່ແມ່ພີ່ນ້ອງເຮົາເນາະ ທຸກໝ່ອງທຸກບ່ອນ ບໍ່ວ່າຊິເປັນພີ່ນ້ອງຝັ່ງລາວ ຝັ່ງໄທ ຫຼືວ່າຕ່າງປະເທດເນາະ ຮັກສາສຸຂະພາບເດີພີ່ນ້ອງເອີຍ. ຂໍໃຫ້ທຸກຄົນຈົ່ງມີສຸຂະພາບເຂັ້ມແຂງແຂງແຮງເດີ ພີ່ໆນ້ອງໆເຮົາ. ໄປພີ່ນ້ອງເອີຍ ຄລິບນີ້ກໍຂອບອົກຂອບໃຈເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ FC ທຸກໝ່ອງທຸກບ່ອນ ທີ່ເຂົ້າມາສະໜັບສະໜູນ ທີ່ເຂົ້າມາເບິ່ງມາຊົມຄລິບສາວໜູນາເນາະ. ຂໍໃຫ້ທຸກຄົນຈົ່ງມີສຸຂະພາບທີ່ເຂັ້ມແຂງແຂງແຮງເດີ ປາສະຈາກໂລກໄພອັນຕະລາຍຕ່າງໆນານາເດີ ພີ່ໆນ້ອງໆເຮົາ. ຂໍໃຫ້ເຮັງໆປັງໆກັນເບິດສູ່ຜູ້ສູ່ຄົນເດີ. ໄປພີ່ນ້ອງເອີຍ ຊິໄດ້ຈົບຄລິບພຽງສ່ຳນີ້ແຫຼະພີ່ນ້ອງເອີຍ ພົບກັນໃໝ່ຄລິບຕໍ່ໄປເດີພີ່ນ້ອງ.